ໂອ້ ນີ້ກຳລັງເຮັດທາງນີ້ ທາງຄອນກຣີດ. ໂອ້ ໃກ້ຊິຮອດທາງເວັດລະເນາະ. ພໍດີຢູ່ໜ້າຕະຫຼາດທາດຫຼວງເລີຍເນາະ ທາງຄອນກຣີດ. ທັກທາຍສະບາຍດີຕອນແລງນະທຸກຄົນ. ຕອນນີ້ເຮົາຢູ່ກັນທີ່ບຶງທາດຫຼວງນະທຸກຄົນ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດເນາະ ບຶງທາດຫຼວງເນາະ, ມາຮັບຊົມບັນຍາກາດເສັ້ນທາງວ່າ ນະ ປັດຈຸບັນນີ້ເປັນແບບໃດແລ້ວເນາະ, ເພິ່ນປົວແປງແລ້ວຫຼືຍັງເນາະ ຫຼືວ່າຍັງຄືເກົ່າຢູ່ເນາະ. ເຫັນຫຼາຍຄົນກະທ່ຽວເວັ້ນເນາະ ເວັ້ນເສັ້ນທາງແຫ່ງນີ້ເນາະ. ເຮົາເຫັນລົດຈັກມາເນາະ ສາມສີ່ຄັນແລ້ວ ເຮົາກໍເລີຍວ່າຂີ່ມານຳເບິ່ງ ມັນໜ້າຈະຍັງໄປໄດ້ຢູ່ເນາະ. ແຕ່ວ່າຕາເຫັນນີ້ແມ່ນລົດໃຫຍ່ນີ້ບໍ່ເຫັນມາໄດ້ຈັກຄັນເນາະ, ໜ້າຈະມີການປົວແປງຢູ່ບໍ່ທາງໜ້ານີ້ເນາະ. ຕິດຕາມຊົມບັນຍາກາດເນາະ ບຶງທາດຫຼວງຍາມແລງນະທຸກຄົນເນາະ. ອາກາດດີໆ ຊ່ວງນີ້ນະທຸກຄົນ, ຝົນຕົກຫຼາຍມື້ລຽນກັນເລີຍເນາະ. ບັນຍາກາດນະປັດຈຸບັນເນາະ ທີ່ບຶງທາດຫຼວງເດີທຸກຄົນ. ບຶງທາດຫຼວງນີ້ກະເສັ້ນທາງມັນບໍ່ດີແລ້ວນະທຸກຄົນ, ມັນແບບຫຼຸບໆ ບ່ອນຫຼຸບບ່ອນໂນນນີ້ຊີ້ນະ, ບ່ອນຫຼຸບຊີ້ກະເປັນນ້ຳຂັງ. ເສັ້ນທາງມັນເພດົນແລ້ວເນາະ ແຕ່ວ່າກໍບໍ່ໄດ້ປົວແປງເທື່ອ. ເພໜັກກະສ່ວນທີ່ເຮົາໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກ່ອນໜ້ານັ້ນດົນເຕີບ. ອັນນີ້ແຫຼະເຂົ້າເຂດບ່ອນທີ່ເສັ້ນທາງມັນຂາດເນາະ ທີ່ມັນຍາກທີ່ສຸດເນາະ ເສັ້ນທາງບ່ອນນີ້ເນາະ. ເຫັນເຂົາເຈົ້າເອົາດິນມາຖົມຢູ່ໄດ໋ນີ້ທຸກຄົນ ນີ້ ດິນເປັນກອງເປັນກອງແບບນີ້ເນາະ. ອໍ ເສັ້ນທາງນີ້ ລົດໃຫຍ່ ລົດບັນທຸກນີ້ກໍໄປບໍ່ໄດ້ເລີຍ. ວ່າຍັງມີລົດທ່ຽວຢູ່ທາງດິນແດງອັນນັ້ນນະ. ກໍມີແຕ່ເສັ້ນດຽວ ເສັ້ນທີ່ເຮົາຂີ່ຢູ່ ທາງຍ່າງບ່ອນນີ້ເນາະ ທີ່ລົດຈັກຍັງສາມາດໄປມາໄດ້. ໄຄແຕ່ວ່າທາງຍ່າງນີ້ກວ້າງເນາະ ກະລົດຈັກນີ້ໄປມາສວນກັນຍັງໄດ້ຢູ່ເນາະ. ກະໄລຍະທາງກະບໍ່ໄດ້ໄກເດ້ນີ້ນະທຸກຄົນ ທາງທີ່ລົດເຮົາເວັ້ນຫັ້ນເນາະ. ທາງເຮົາເວັ້ນນີ້ສຳລັບລົດໃຫຍ່ນີ້ ໂອ້ ຖືວ່າໄກເດ້ ເວັ້ນໄກເຕີບເນາະ. ຄັນຂີ່ຊື່ມານີ້ ລົດຈັກນີ້ແປັບໆດຽວແຫຼະເນາະ ບໍ່ຮອດ 2 ນາທີເນາະ ຂີ່ມາ. ນີ້ເນາະ ຕົວນີ້ຈະເປັນທາງລົດໃຫຍ່ເຂົາເຈົ້າເວັ້ນເນາະ ລົດໃຫຍ່ລົດຈັກເວັ້ນເນາະ. ຕົວນີ້ຍັງໄຄໄດ໋ນີ້ ຕົວນີ້ມັນດິນແໜ້ນແລ້ວ ກະຈະມີຂຸມມີບໍ່ແດ່ ແຕ່ວ່າທາງມັນຍັງດີ. ຄັນພາບມັນກະຕຸກໜ້ອຍໜຶ່ງກໍຖືວ່າຕົກຂຸມເນາະທຸກຄົນເນາະ, ທາງມັນບໍ່ດີເນາະ ຂໍໂທດຂໍອະໄພນຳ. ໂອ້ ນີ້ກຳລັງເຮັດທາງນີ້ ທາງຄອນກຣີດ. ໂອ້ ໃກ້ຊິຮອດທາງເວັດລະເນາະ, ພໍດີຢູ່ໜ້າຕະຫຼາດທາດຫຼວງເລີຍເນາະ ທາງຄອນກຣີດ. ເນາະ ເຂົາເຈົ້າກໍ່ສ້າງຢູ່. ໄປກັນຕໍ່ເນາະທຸກຄົນ. ພໍດີຢູ່ໜ້າຕະຫຼາດທາດຫຼວງເລີຍເນາະ, ຕະຫຼາດບຶງທາດຫຼວງເນາະ, ຕະຫຼາດບຶງທາດຫຼວງ. ທາງຄອນກຣີດ ແຕ່ຮູ້ສຶກວ່າຫຼຸບເນາະ, ຫຼຸບຈາກທາງທີ່ເຮົາຂີ່ຢູ່ຫຼາຍເຕີບເນາະ, ເກືອບສອກໜຶ່ງ ຫຼືວ່າສອກໜຶ່ງນີ້ແຫຼະເນາະ. ງຄອນກຣີດທີ່ເພິ່ນເຮັດຢູ່ນີ້ນະ ຫຼຸບກ່ອນປັດຈຸບັນບໍ່? ໂອ້ ແລ້ວຂ້າງໜຶ່ງແລ້ວເນາະ. ຄັນເຮັດແລ້ວຂ້າງໜຶ່ງກໍຖືວ່າດີເດ້ ກະລົດກໍຈະໄດ້ທ່ຽວຂ້າງໜຶ່ງ ບໍ່ໄດ້ວ່າເຮັດແບບ ເຮັດຟາກນີ້ ແລ້ວກໍມາເຮັດຟາກນີ້ນຳເນາະ ບໍ່ໄດ້ນະເນາະ. ຕ້ອງເຮັດຂ້າງໜຶ່ງໄປກ່ອນ ໃຫ້ມັນແລ້ວຂ້າງໜຶ່ງ ແລ້ວໃຫ້ລົດທ່ຽວຂ້າງໜຶ່ງ. ເສັ້ນທາງຄອນກຣີດເລີຍກໍຖືວ່າດີແລ້ວ ລົດໜັກ ລົດອັນໜັກທ່ຽວກໍງ່າຍເນາະ. ແລ້ວກໍທາງມັນກໍຈະບໍ່ເປັນຂຸມເນາະ ຄືທາງຢາງນີ້ບາງທີດິນຍຸບໂຕມັນກໍຈະເປັນຂຸມເດ້ ແຕ່ວ່າຄອນກຣີດນີ້ມັນຈະບໍ່ຍຸບແບບນັ້ນເນາະ. ໂອ້ ກໍອີກບໍ່ດົນເນາະ ອີກບໍ່ດົນ ອີກບໍ່ດົນກໍຈະໄດ້ຂີ່ທາງຄອນກຣີດແລ້ວ. ແຖວນີ້ນີ້ແລ້ວໝົດແລ້ວນີ້ ຍັງແຕ່ດິນຢູ່ບ່ອນທາງຍ່າງຫັ້ນເນາະ ແຕ່ກໍບໍ່ສຳຄັນເທື່ອເນາະ ສຳຄັນຄືເສັ້ນທາງ. ດຽວເຮົາຈະພາທຸກຄົນຂີ່ໄປຖະໜົນໂນນຄໍ້ເນາະ ລ້ຽວຊ້າຍນີ້ເນາະ. ເຮົາຈະພາທຸກຄົນຂີ່ຮັບຊົມບັນຍາກາດຖະໜົນໂນນຄໍ້ກັນໜ້ອຍໜຶ່ງເນາະ. ຖະໜົນໂນນຄໍ້ ຫຼືວ່າບ້ານໂນນຄໍ້ນະທຸກຄົນ. ເຮົາຈະພາທຸກຄົນມາຮັບຊົມບັນຍາກາດທາງບ້ານນີ້ເນາະ ວ່າບັນຍາກາດຕາມເສັ້ນທາງນີ້ຈະເປັນແບບໃດເນາະ. ໂອ້ ໂອ້ ຖືວ່າຫ້າງຮ້າງຫຼາຍເລີຍເນາະ. ແຕ່ສ່ວນຫຼາຍຫ້າງຮ້ານແຖວນີ້ກໍຈະເປັນລັອກ ເປັນລັອກ ເປັນຄ້າຍໆຄືຫ້ອງລັອກເຊົ່າເອົາເນາະ. ກໍບໍ່ໄດ້ວ່າເປັນບ່ອນຮ້ານໃຫຍ່ຕາມທີ່ເຫັນເນາະ. ອັນນີ້ສະຖານີລົດໄຟນະ ສະຖານີລົດໄຟບ້ານຄຳສະຫວາດ ເຂົ້ານີ້ໄປ. ສະຖານີລົດໄຟລາວໄທ ບ້ານຄຳສະຫວາດ. ຕອນນີ້ເຮົາກໍຢູ່ໃນເຂດບ້ານຄຳສະຫວາດກັນແລ້ວໄດ໋ເນາະ. ອັນນີ້ກໍຈະເປັນບັນຍາກາດທາງບ້ານຄຳສະຫວາດເດີ. ໂອ້ ເຈີສາມແຍກເນາະທຸກຄົນ. ລ້ຽວຊ້າຍໄປຫົວຂວາ ລ້ຽວຂວາໄປສົມສະຫງ່າເນາະ. ເຮົາຈະລ້ຽວຊ້າຍໄປທາງຫົວຂວາເອົາເນາະທຸກຄົນເນາະ. ຮອດສາມແຍກນະທຸກຄົນ. ຄັນລ້ຽວຂວາເຮົາຈະໄປສົມສະຫງ່າ ລ້ຽວຊ້າຍຈະໄປຫົວຂວາເນາະ. ບັນຍາກາດຍາມແລງນະທຸກຄົນ. ຖວນີ້ຍັງຂຶ້ນກັບບ້ານຄຳສະຫວາດຢູ່ເດ້ທຸກຄົນເນາະ. ແຖວນີ້ຍັງຂຶ້ນກັບບ້ານຄຳສະຫວາດຢູ່. ໂອ້ ກໍຖືວ່າບ້ານຄຳສະຫວາດນີ້ເປັນບ້ານໃຫຍ່ເຕີບເນາະ. ບ້ານໃຫຍ່ກວ້າງເຕີບ. ຕະຫຼາດຂອງກິນສຸກ ຕະຫຼາດນ້ອຍເນາະ. ຮ້ານລຽນກັນຊື່ໆເນາະ. ຂາຍເປັດໄກ່ເນາະ ເມື່ອກີ້ຂາຍເປັດໄກ່ນຳ. ບ້ານໂນນຄໍ້ເໜືອ. ອໍ ຕະຫຼາດໂນນຄໍ້ເດ້ນີ້ ພວກນີ້ທຸກຄົນ. ຕະຫຼາດໂນນຄໍ້ເນາະ ຕະຫຼາດກວ້າງ ຕະຫຼາດໃຫຍ່ເດ້. ໂອ້ ຂີ້ຝຸ່ນຫຼາຍເນາະ ໄປເສັ້ນໃດກະຂີ້ຝຸ່ນຫຼາຍເນາະ. ຂີ້ຝຸ່ນຫຼາຍແບບນີ້ ຫຼາຍຄົນກໍບໍ່ໄດ້ໃສ່ແມສເນາະ. ເຮົາກໍບໍ່ໄດ້ໃສ່ຄືກັນເນາະ ແຕ່ວ່າຕໍ່ໄປກໍອາດຈະໄດ້ໃສ່ແມສແລ້ວທຸກຄົນ ບໍ່ໄຫວເນາະ ຂີ້ຝຸ່ນຫຼາຍແຮງ. ແຕ່ເວລາເຮົາໃສ່ແມສນີ້ ເຮົາຂີ່ລົດນີ້ ເຮົາຈະເວົ້າບໍ່ຄ່ອຍໄດ້ຍິນປານໃດເນາະ ເຮົາຕ້ອງໄດ້ເວົ້າສຽງດັງໜ້ອຍໜຶ່ງ. ໂອ້ ບໍ່ໃສ່ບໍ່ໄດ້ ຝຸ່ນເຕັມເລີຍທາງ ວ່າແຕ່ເສັ້ນທາງໃດກໍຢ່າເນາະ ທາງດີກໍຢ່າເນາະ ຝຸ່ນນີ້ຫຼາຍ. ນອກຈາກແຖວປະຕູໄຊພຸ້ນແຫຼະເນາະ ແຖວນັ້ນບໍ່ຄ່ອຍມີ ບໍ່ຄ່ອຍມີຝຸ່ນ. ໂອ້ ນີ້ຮອດຕະຫຼາດຫົວຂົວກັນແລ້ວທຸກຄົນ. ໂອເຄ ບ້ານຫົວຂົວທຸກຄົນ ທາງໜ້າເຮົານີ້ເນາະ ຕະຫຼາດຫົວຂົວ. ຕະຫຼາດຫົວຂົວກໍເປັນຕະຫຼາດໃຫຍ່ເດ້ເນາະ ຕະຫຼາດກວ້າງໃຫຍ່. ແມ່ນບໍ່ ໄອ້ຟາກນັ້ນນະແມ່ນບໍ່? ຕະຫຼາດຫົວຂົວ. ບ້ານຫົວຂົວ. ໄມ້ໝາກຕອກ ໄມ້ໝາກຕອກຫຼາຍແຮງ. ວັດຫົວຂົວ. ເອົາ ເຮົາຈະລ້ຽວຊ້າຍໄປເນາະ. ລ້ຽວຊ້າຍອ້ອມຕະຫຼາດເລີຍນີ້. ຊິລ້ຽວເຂົ້າຫ້ອມນີ້. ຂີ່ຊື່ໄປກໍຈະກາຍໄຟແດງໄປ ກໍຈະເປັນບ້ານທາດຫຼວງນະທຸກຄົນເນາະ. ໂອ້ ຄອງນ້ຳ ຄອງນ້ຳເສຍ. ໂອ້ ຜູ້ຄົນມາເອົາປາໄດ໋ນີ້. ທີ່ນີ້ເຂົາເຈົ້າມາເອົາປາຢູ່ຄອງນ້ຳ ຮ່ອງນ້ຳ. ສາຍລົດໄຟຟ້າຫຼາຍໆ ຍາມນີ້ນະ. ໄຟຟ້າກໍແພງ ແຕ່ຊິໄດ້ຂາຍບໍ່ຮູ້ເນາະ. ລົດໄຟຟ້າ ໄຟຟ້າຫຼາຍທັງສອງຂ້າງທາງເລີຍ. ທຸກຄົນ ເອົາລະເນາະທຸກຄົນ ຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນແຕ່ພຽງເທົ່ານີ້ທຸກຄົນເນາະ. ຈາກບຶງທາດຫຼວງມາຫາບ້ານທາດຫຼວງເນາະ ກໍຈະປະມານນີ້. ສຳລັບວິດີໂອນີ້ເຮົາກໍຈະຂໍຈົບຄລິບກັນພຽງເທົ່ານີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ. ໄວ້ເຈີກັນໃໝ່ເນາະ ຄລິບໜ້າເນາະທຸກຄົນ. ບາຍບາຍ.